ບາຍດີພີ່ນ້ອງ ສະບາຍດີ ສະຫວັດດີ FC ສູ່ຄູ່ສູ່ຄົນ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວສຸກຄົນອິນດີ້ພີ່ນ້ອງ. ມື້ນີ້ບ່າວສຸກຊິເອົານ້ອງລັດໄປລອງທົດລອງງານເນາະພີ່ນ້ອງ ອອກທຣິບຄັ້ງແລກ. ກໍຄືມື້ນີ້ບ່າວສຸກຊິໄປປາກຊ່ອງພີ່ນ້ອງ ກໍເລີຍຊວນນ້ອງໄປນຳເນາະ. ຊິລອງເອົາໄປອັນນີ້ນຳພີ່ນ້ອງ ວ່າຊິເປັນຈັ່ງໃດ ລອງໄປທົດລອງເບິ່ງກ່ອນ ເພາະວ່າອັນບ່າວສຸກມີແຜນໄປທ່ຽວເມືອງວັງວຽງພີ່ນ້ອງ ຊິຂັບລົດຈັກໄປ ຫຼືວ່າລົດມໍເຕີໄຊນີ້ແຫຼະເນາະ. ຂັບລົດຈັກຈາກອັນຈຳປາສັກໄປຮອດວັງວຽງພີ່ນ້ອງ ເຊິ່ງໄລຍະທາງກໍປະມານ 500-600 ກິໂລ ເກືອບ 700 ພຸ້ນແຫຼະເນາະພີ່ນ້ອງ ເພື່ອໄປຫັ້ນໄປນີ້. ກະທຳອິດນະວ່າຊິໄປຜູ້ດຽວພີ່ນ້ອງ ກໍເລີຍວ່າອັນຊິເອົານ້ອງໄປນຳເນາະ ເພາະວ່ານ້ອງບໍ່ໄດ້ເຮັດຫຍັງຫັ້ນນະ. ຊິຊວນນ້ອງໄປທ່ຽວ ແລ້ວກະຕິດຕັ້ງໄດ້ກຳໄລຊີວິດເລີຍເນາະ ແຕ່ວ່າອາດຊິບໍ່ສະດວກສະບາຍປານໃດ ຂີ່ລົດມໍເຕີໄຊພີ່ນ້ອງ. ກໍເລີຍວ່າມື້ນີ້ຊິມາເອົາລອງໄປທົດລອງງານ ກໍຄືໄປຫຼິ້ນເມືອງປາກຊ່ອງພີ່ນ້ອງ ກໍເປັນທຣິບບໍ່ໄກປານໃດເນາະ ປະມານ 100 ກິໂລພີ່ນ້ອງ ເພື່ອຮອດເມືອງປາກຊ່ອງ. ກ່ອນອື່ນໝົດຊິຈັບແຕ່ງໂຕກ່ອນ. ນີ້ພີ່ນ້ອງ ເພິ່ນເປັນຟອມຊົງເອ ມັນບໍ່ແມ່ນ ອີ່ຫຍັງຊະ? ຊົງຊ່າງ ຊົງຊ່າງ. ອັນນີ້ຊົງຊ່າງເນາະ ໝູນເບິ່ງ ອັນນີ້ຊົງຊ່າງເດີພີ່ນ້ອງ. ອັນນີ້ເສື້ອດອນໃບແດງ ໂຕເຂົາຕີຍາດກັນຫັ້ນບໍ່? ເນາະພີ່ນ້ອງ ດຽວຊິພາໄປຕັດຜົມຢູ່ອັນນະຄອນປາກເຊ ບັດມາພຸ້ນແຫຼະເນາະ ບັດມາແຕ່ປາກຊ່ອງຈັ່ງຕັດຊະ. ເອົາຊົງນີ້ໄປກ່ອນ. ເອົາອັນນີ້ມາລອງເບິ່ງພີ່ນ້ອງ. ເດີນທາງໜ້າຝົນມັນກະຝົນຕົກເນາະ ດຽວເຮົາຊິໃຫ້ເພິ່ນລອງເສື້ອກັນຝົນເກົ່າເຮົາ ບໍ່ຮູ້ວ່າຊິໃສ່ໄດ້ຫຼືບໍ່. ອັນນີ້ໃສ່ທົດລອງໄປກ່ອນ. ໂອ້ ຊຸດຟອມຊ່າງ ນີ້ເສື້ອກັນຝົນ. ໂອ້ ບໍ່ໄດ້ໃສ່ດົນນະພີ່ນ້ອງ ຕັ້ງແຕ່ເຮົາອອກທຣິບທົ່ວລາວ 18 ແຂວງເນາະ ເຊິ່ງມັນກະຍັງດີຢູ່ພີ່ນ້ອງ ແຕ່ວ່າເຮົາຊື້ໂຕໃໝ່. ອັນນີ້ເປັນຊົງ ດຽວໃສ່ມາລອງກ່ອນ. ອັນນີ້ລອງໂຕນີ້ກ່ອນ ຖອດອອກເບິ່ງ ເສື້ອດອນໃບແດງໂຕຫາ ຊິເອົາເສື້ອແຂນຍາວມາໃຫ້ໃສ່. ດອນໃບແດງ. ທຳອິດວ່າບ່າວສຸກຊິພາເພິ່ນໄປຊື້ເຄື່ອງ ຊື້ເສື້ອຜ້າຢູ່ປາກເຊເນາະພີ່ນ້ອງ ໄປໃສ່ ກໍເລີຍວ່າຊິເອົາເສື້ອເກົ່າບ່າວສຸກທີ່ບ່າວສຸກອັນໃສ່ນີ້ແຫຼະເນາະ. ບ່າວສຸກຮູ້ສຶກວ່າມັນໂຕນ້ອຍ ຕອນບ່າວສຸກໃສ່ ຊິລອງເອົາມາໃຫ້ນ້ອງລັດໃສ່ ຄັນໃສ່ພໍດີກໍໃສ່ໂຕນີ້ໄປກ່ອນເນາະ ເພາະວ່າບັດມື້ອອກທົວບ່າວສຸກອັນສັ່ງເສື້ອອັນນີ້ມາໃຫ້ເພິ່ນພີ່ນ້ອງ ເສື້ອທີມ ເສື້ອປະຈຳຊ່ອງເນາະ. ສັ່ງທັງໝົດສີ່ຫ້າໂຕພຸ້ນແຫຼະພີ່ນ້ອງ. ຄັນເພິ່ນຊິໄປນຳບ່າວສຸກ ບ່າວສຸກກໍຊິເອົາເສື້ອຊ່ອງໃຫ້ເພິ່ນໃສ່ເນາະ ໃສ່ແຕ່ລະມື້ແຕ່ລະວັນຫັ້ນນະພີ່ນ້ອງ ພໍໄດ້ໃສ່ນັ່ງຂັບລົດ. ເອົາ ລອງໂຕນີ້ເບິ່ງ ພໍດີຢູ່ບໍ່? ຊຸບເຂົ້າ ນີ້ມາຊຸບຢູ່ພີ້ ໃຫ້ FC ເບິ່ງນຳ. ອັນນີ້ເປັນເສື້ອຮູດພີ່ນ້ອງ ມັນໜ້າຈະພໍດີຢູ່ ເພາະວ່າມັນເປັນຊົງຮູດນັ້ນນະ ມັນຊຸບເຂົ້າ ມັນກະຊິບໍ່ຄືໃຫຍ່ປານໃດ. ກະຊິໃສ່ ກະຊິໄຄກວ່າເສື້ອດອນໃບແດງຢູ່ເນາະ. ໃສ່ໂຕນີ້ກ່ອນບໍ່? ເບິ່ງ ລອງເບິ່ງກ່ອນ ປິ່ນເບິ່ງ ເບິ່ງ ມຶງກະແນມເບິ່ງກ້ອງແດ່ຕິ. ຊິເຂີນເຮັດຫຍັງກ້ອງ? ເບິ່ງ ມັນເທ່ເດ້. ໃສ່ ຄືບໍ່? ມັນກະຄື ມັນກະໄຄກວ່າດອນໃບແດງຢູ່ ມັນອັນນັ້ນ ດອນໃບແດງມັນບໍ່ແມ່ນພໍດີອັນນັ້ນພຸ້ນບໍ ຄວາມມັນໃຫຍ່. ເອົາ ລອງໂຕສີຂຽວເບິ່ງ ຖອດອອກກ່ອນ. ສີດຳໂຕນີ້ໄດ້ຢູ່ພີ່ນ້ອງ ເສື້ອບ່າວສຸກຊື້ມາໃສ່ ກະໃສ່ຕະຫຼອດຫັ້ນແຫຼະ. ອັນນີ້ໄວ້ໃສ່ຍາມຂັບລົດເນາະພີ່ນ້ອງ ເພາະວ່າມັນໜາວເດ້ ຂັບລົດນີ້ມັນໜາວ. ແລ້ວກະເກີບໝໍກະມີແລ້ວເນາະ. ເອົາ ລອງໃສ່ໂຕນີ້ເບິ່ງ. ສົ່ງກະ ຄັນສົມມຸດວ່າມື້ໄປ ບ່າວສຸກຈັ່ງຊິຊື້ໃຫ້ເນາະ ໂຕອີກໂຕໜຶ່ງ ໄວ້ປ່ຽນກັນໃສ່ຫັ້ນແຫຼະ. ສົ່ງໂຕໃດປຽກກະໃສ່ ສົ່ງມັນໃສ່ຊ້ຳໄດ້. ຖືກແລ້ວ ສົມໃສ່ໂລດ. ເສື້ອແຂນຍາວກັບເສື້ອກັບສົ້ງນີ້ເນາະພີ່ນ້ອງ ມັນປຽກ ມັນໃສ່ໄດ້. ລອງຊຸບໃສ່ກ່ອນ. ໃສ່ໄດ້. ມັນກໍພໍດີແຕ່ວ່າ ເດ້ ໃຫຍ່ໂພດບໍ່ວະ? ໃສ່ປິ່ນມາເບິ່ງ ມຶງກໍຈະກົບຢ່າປັດ ຢ່າອັນນີ້ເລີຍຕິ. ມັນໃຫຍ່ໂພດ. ໂຕນີ້ຢາກໃຫຍ່ໂພດບໍ່? ໃຫຍ່ຢູ່ ແຕ່ວ່າມັນກໍໃສ່ໄດ້. ມັນອັນນັ້ນບໍ່ຖືກໃຈເວລາໂຊກເຂົາຫັ້ນ ແຕ່ວ່າເຮົາເບິ່ງຫັ້ນດູດີລະຄື ມັນດູດີ ມັນຄື ຄືບໍ່? ໃສ່ປິ່ນມາເບິ່ງ ປິ່ນມາເບິ່ງ ມຶງຢ່າກົ້ມຫຼາຍ ຢ່າຊິດຫຼາຍຜົມຫັ້ນ. ຄືແລ້ວ ປິ່ນໃຫ້ FC ເບິ່ງ. ຈັ່ງຊັ້ນ ມັນກໍຢາກໃຫຍ່ໂພດຢູ່ເນາະພີ່ນ້ອງ. ມັນໃຫຍ່ໂພດ. ເອົາໂຕນີ້ຊະຊັ້ນ ເອົາ ໂຕນັ້ນກໍບໍ່ເອົາ. ເກາະໄວ້ ມັນບໍ່ຖືກໃຈ. ເອົາໃສ່ໂຕນີ້ແລ້ວໄປເລື້ອຍ. ເສື້ອຂ້ອຍສັ່ງເບີ M ຈັກວ່າໃຫຍ່ໂພດບໍ່ຈັກເນາະ ມັນເນາະ ພໍດີແລ້ວເນາະ ຫຼືວ່າເບີ S ບໍ? ມັນຊິໜາວຫັ້ນເນາະ. ຂີ່ລົດໜາວຄືຫຍັງ? ເສື້ອສົ້ງກໍບໍ່ໄດ້ປ່ຽນຕົວນັ້ນ. ເພິ່ນເປັນຄົນສອນພີ່ນ້ອງ ມື້ນີ້ກໍຊິໄປທົດລອງງານວ່າເພິ່ນຊິຜ່ານຢູ່ບໍ່? ຊິເອົາໝໍໄປນຳ ໝໍກໍພໍໄດ້ທ່ຽວ. ຢາກໄປຢູ່ບໍ່ລະ? ຢາກໄປ. ຄັນຢາກໄປແລ້ວກໍຊິເອົາໄປນຳ. ໂຕນີ້ກໍໃຫຍ່ຄືກັນ ແຕ່ວ່າມັນກໍຊິເລັກກວ່າໂຕນັ້ນໜ້ອຍໜຶ່ງເນາະ. ພໍດີ ພໍດີ ໂຕນີ້ນີ້ພໍດີ ພໍດີງາມ. ເສື້ອອັນນີ້ ເອົາເຂົ້າໃນເບິ່ງ ສີເຫຼືອງໆຫັ້ນ. ມັນຍັງອ່ອນໄດ໋ ພັກກ່ອນ. ດຽວຊິພາໄປຊື້ເສື້ອອີກຊຸດໜຶ່ງເນາະພີ່ນ້ອງ ໄວ້ໃຫ້ເພິ່ນໃສ່. ໄດ້ບໍ່ວະ? ເອົາເສື້ອເຂົ້າໃນ ດຽວເຂົາບໍ່ເຫັນມຶງດອກ. ເອົາເສື້ອແນວນັ້ນໃຫ້ມັນປົກ. ມັນຫຼວມ ມັນບໍ່ຄື. ໂອເຄ ພໍໄດ້ ຍັດພໍມັນອັນນີ້ຫັ້ນນະ ບໍ່ ເຂົາຍ້າຍໄປເປັນແບບ ຍັດພໍບໍ່ໃຫ້ມັນຈົນຫຼວມມາ. ໂອເຄ ຄືແລ້ວພີ່ນ້ອງ ໄຄແນ່ເນາະ. ປິ່ນໜ້າເບິ່ງ ເບິ່ງ ມຶງຢາກ ອີຫຍັງຄືກົ້ມ ແລ້ວກໍມີໄປເລີຍ ແນມໜ້າແບບຈິງໃຈ ແນມໜ້າເບິ່ງກ້ອງ. ໃຫ້ FC ເບິ່ງວ່າມັນຄືແທ້ບໍ່. ໄດ້ແລ້ວເນາະ. ງາມແລ້ວ. ໃສ່ ເອົາຊຸບເກີບ ເອົາເກີບມາຊຸບເບິ່ງ ຄືຢູ່ບໍ່? ເກີບເພິ່ນກະ ເພິ່ນມີເກີບຢູ່ເນາະພີ່ນ້ອງ. FC ຜູ້ໃດຢາກ ຢ່າຍ່າງເລີຍຕິດາ. FC ຜູ້ໃດຢາກສະປອນເຊີກະສະປອນເຊີນ້ອງແດ່ເດີພີ່ນ້ອງ. ນີ້ເດ້ ກໍຄືແລ້ວ ກໍໃສ່ໄດ້ແລ້ວ. ໄປເອົາກັນນັອກໄປ ເລືອກເອົາໂລດ ຊິເອົາໂຕໃດ. ຕຽມໃຫ້ລອງເສື້ອກັນຝົນກ່ອນ. ເສື້ອກັນຝົນນີ້ ອັນນີ້ບໍ່ເອົາໄປແລ້ວ ເສື້ອດອນໃບແດງພີ່ນ້ອງ. ໂຕເປັນໂຕຂາວ ໂຕເຂົາຕີກັນຫັ້ນເດ້ ຢູ່ໄທຫັ້ນ. ອັນນັ້ນ ວ່າຢາກແກະໂຕນີ້. ບ່າວສຸກຊິເອົາ ສັ່ງເສື້ອເຮັດອັນນີ້ເພີ່ມເດີພີ່ນ້ອງ ກຳລັງເຮັດເດີ. ຮ້ານເຂົາເຈົ້າກຳລັງອອກແບບ ກຳລັງອັນນີ້ຢູ່ ອາດຈະອີກປະມານທິດໜຶ່ງຈັ່ງແລ້ວ. ບ່າວສຸກສັ່ງໄປແລ້ວ. ໂຕນັ້ນບໍ່? ມັນບໍ່ຄື ບໍ່ ອັນນີ້ບໍ່ຄັກ. ແລ້ວໂຕໃໝ່ ໂຕໃດ? ໂຕໃດຄັກ? ມັນເປັນຕາອັນນີ້ຫຼຸດແທ້. ໂຕດຳຫາ ໂຕຂອງຮອນດ້າຫາ ມັນມາດຕະຖານ. ບໍ່ ໂຕດຳໂຕນີ້ພີ້ ເອົາໂຕດຳໂຕນີ້ ຂອງຮອນດ້ານີ້ ໂຕສຸດ. ໂຕນັ້ນມັນເກົ່າແຮງ ຂອງບັກນ້ອຍໆ ມັນຊື້ລາຄາຖືກໆ. ໃສ່ ເອົາມາໃສ່ເບິ່ງ. ໃສ່ໂຕນີ້ມັນຈັ່ງງ່າຍ ຖອດງ່າຍ ມັນຈັ່ງແນມເຫັນແດ່. ຈັ່ງຊີ້ແຫຼະ. ເອົາໃສ່ເບິ່ງ ເຈາະສາຍມັນຫັ້ນໃຫ້ມາ. ຫຼືວ່າມັນບໍ່ເທ່ບໍ່? ຄິດວ່າມັນບໍ່ເທ່ບໍ່? ຢາກໄດ້ຕົວເທ່ໆ ວ່າມັນງາມແລ້ວຕົວນີ້. ມັນບໍ່ພໍດີພໍ. ສາຍກໍຈະແມ່ນອີ່ຫຍັງ ຫຼືວ່າຕົວມັກຕົວນັ້ນບໍ່? ໃສ່ນີ້ແລ້ວ ຕົວໃດກໍໄດ້ ຕົວໃດກໍໄດ້. ມັນຫາກເງື້ອງບໍ່ຢາກຂຶ້ນ ບໍ່ຢາກຢູ່ເດ້ ຢ່າມັນ. ຕົວນີ້ມັນອ່ອນບໍ່? ໂອ້ ໄປເອົາຕົວນັ້ນຊະໄປ ຄິດວ່າມັນດີ. ຕົວໃດມຶງຢາກໄດ້ຕົວໃດກໍເອົາຕົວນັ້ນໂລດ. ມັນງາມຢູ່ບໍ່ລະ? ເອົາຕົວມັນດີໆ ແລ້ວກໍມາລອງນີ້ ມາລອງເສື້ອກັນຝົນນີ້ ມັນຊິໃສ່ໄດ້ຢູ່ບໍ່? ຝົນຕົກແນ່ນອນພີ່ນ້ອງ ຊິລອງໃຫ້ໝໍໃສ່. ເສື້ອກັນຝົນນີ້ມັນກໍຈະເປັນຊຸດ ເປັນເຊັດເນາະ. ເຊາະມັກຕົວນັ້ນກໍເອົາມາລອງເສື້ອກັນຝົນເບິ່ງ. ຊຸບໃສ່ໂລດ ຊຸບໃສ່ຈັ່ງຊີ້ລະ ຊຸບໃສ່ຄາເສື້ອ ເພາະວ່າເວລາຝົນຕົກເຮົາຊິໄດ້ໃສ່ຕົວນີ້ເດ້. ໄດ້ແລ້ວ ໃຫ້ມັນຄຸມອັນນີ້ໂລດ. ສູງກໍຊິເອົາຢູ່ບໍ່ນີ້? ມັນໃຫຍ່ກວ່າຂ້ອຍຕິ. ໃຫຍ່ກໍຊິເປັນຫຍັງ ວ່າແຕ່ມຶງບໍ່ປຽກ. ມຶງຊິເອົາລໍ້ອີ່ຫຍັງຂີ່ລົດຕາກຝົນ ໃຜຊິມາເບິ່ງ? ຝົນຢຸດຕົກແລ້ວກໍແກະ. ຝົນເຊົາຕົກແລ້ວກໍແກະອອກ ຍັງຊິເອົາລໍ້. ໄດ້ບໍ່? ໄດ້ແລ້ວ ຊຸບໃສ່ ຮູດຊິບດີໆ ຊິບຢູ່ລຸ່ມຫັ້ນ. ເປັນຕາຜ່ານຢູ່ບໍ່ເດ້ພີ່ນ້ອງ? ຜ່ານ ຜ່ານ ຜ່ານແນ່ ຜ່ານແນ່ນອນ. ເອົາ ຊຸບໃສ່ແລ້ວກໍຮູດຊິບຂຶ້ນ. ໃຫຍ່ແນ່ກໍຢ່າມັນ. ເວລາຝົນຕົກມັນກໍຈັ່ງບໍ່ປຽກມັນ ແຕ່ວ່ານີ້ໃສ່ຈັ່ງຊີ້. ລອງເບິ່ງກ່ອນ ເອົາລອງກາງເກງເບິ່ງ. ກາງເກງນີ້ຄືຊິໃຫຍ່ແຮງ ແຕ່ວ່າກໍຕ້ອງໃສ່ຫັ້ນແຫຼະ. ເອົ້າ ກາງເກງມັນເປັນແບບສຸບຂາເລີຍ ໃສ່ເບິດເກີບ ໃສ່ເບິດເກີບເຂົ້າໄປເລີຍ. ຍັງເຄາະເອົາ ໃສ່ເຂົ້າໄປໂລດ ລວມໆກໍຢ່າ ມັນບໍ່ແຕ່ບໍ່ປຽກຫັ້ນຕອນຂັບລົດຫັ້ນ. ໃສ່ແນວນີ້ໄປເລີຍ. ໃສ່ສ່ຳຫັ້ນແຫຼະ ພໍລະ. ສຸບຂາໃໝ່ໃສ່ ມັນເປັນສຸບແບບໂຕເຮົາເດ້ ບໍ່ໃຫ້ເຮົາປຽກເດ້ພີ່ນ້ອງ. ອັນນີ້ ອັນກໍສຸບເຂົ້າໃຫ້ມັນສຸດ. ມັນລວມໆກໍຢ່າມັນ. ໄດ້ຢູ່ ໃສ່ປິ່ນມາເບິ່ງ. ໃສ່ຈັ່ງຊີ້ແຫຼະ ໃຫ້ຈັ່ງຊີ້ແຫຼະ. ເວລາຝົນຕົກແຮງໆຫັ້ນ ເຮົາກໍບໍ່ປຽກນີ້. ເອົາມາປິ່ນໃຫ້ FC ເບິ່ງເດີພີ່ນ້ອງ. ອັນນີ້ໃສ່ແບບເວລາໃສ່ເຮົານັ່ງຢູ່ລົດນັ້ນນະ. ອັນນີ້ເປັນເສື້ອທີ່ບ່າວສຸກໃສ່ທົ່ວ 18 ແຂວງເນາະ. ແນມເບິ່ງກ້ອງແດ່ຕິ ເວລາຖ່າຍຄລິບຫັ້ນ. ເຮົາຕ້ອງແນມເບິ່ງກ້ອງ ມັນຈັ່ງຊິເຄີຍຊິນ ບໍ່ຕ້ອງອາຍ. ນີ້ຈັ່ງຊີ້. ຕົວນັ້ນກໍປິດ. ເວລາຂັບລົດຂັບຫຍັງ ເວລາໂຕມີໂທລະສັບຫັ້ນເດ້ ເຫັນບໍ່ ໂຕໃສ່ຖົງສົ້ງ ມັນກໍບໍ່ປຽກ. ມັນປຽກເດ້ບັດນີ້ ມັນຊິປຽກຈະໄດ້ເສື້ອກັນຝົນ. ໄປ ກໍປະມານນີ້ເນາະພີ່ນ້ອງ. ກະຊຸດມື້ນີ້ກໍໄດ້ລະ. ດຽວຊິພາໝໍໄປແວະຕະຫຼາດດາວເຮືອງອີກເທື່ອໜຶ່ງ ກໍຄືຊິໄປເບິ່ງເສື້ອແຂນຍາວເນາະພີ່ນ້ອງ. ເອົາແບບໃຫ້ມັນພໍດີກັບໂຕໝໍ ແລ້ວກະຊິເບິ່ງສົ້ງໃຫ້ອີກໂຕໜຶ່ງເນາະ ສົ້ງໄວ້ໃສ່ມື້ໄປພຸ້ນ ຫຼືວ່າມື້ຊິໄປຈັ່ງໄປຊື້ເນາະ. ຊື້ເລີຍຊະ ຊື້ໃຫ້ໝໍອີກໂຕໜຶ່ງຊະ ຊື້ສົ້ງໃຫ້ໝໍອີກໂຕໜຶ່ງ. ສ່ວນເສື້ອກັນຝົນໃສ່ໂຕເກົ່າບ່າວສຸກກໍໄດ້ພີ່ນ້ອງ ມັນໃສ່ໄດ້ຢູ່. ເວລາອັນນີ້ໂຕກໍດຶງຂຶ້ນຈັ່ງຊີ້ ດຶງຂຶ້ນໃຫ້ມັນສຸດຮອດຕີນຫັ້ນແຫຼະ. ນີ້ໆ ດຶງຮອດສ່ຳນີ້ແຫຼະ. ສ່ຳນີ້ແຫຼະ. ໃຫ້ເກີບມັນອັນນີ້. ໂອ້ ມັນເປັນເກີບ. ມັນເປັນເກີບ ມັນຄຸມຮອດເກີບພຸ້ນ. ປະມານນີ້ແຫຼະ. ໄປທຸກຄົນ ດຽວເຮົາຕຽມເນາະ. ໂຕນີ້ກໍບໍ່ຕ້ອງເອົາໄປ ດຽວໄປຊື້ ໃສ່ເສື້ອຕໍ່ໄປ. ມີຫຍັງນະ? ມີເສື້ອຍືດຢູ່ບໍ່? ເສື້ອແບບນີ້ຢູ່ບໍ່? ເສື້ອໃສ່ນອນຫາ ແລ້ວມຶງຊິຍ່າງ ຍ່າງຈັ່ງໃດກໍຍ່າງ ມັນບໍ່ໄດ້. ເອົາ ມາເບິ່ງວິທີຖອດບາດນີ້ພີ່ນ້ອງ. ຖອດສົ້ງກ່ອນ. ເວລາຖອດກໍໃຊ້ມືອັນນີ້ຕິ ຢ່າໃຊ້ຕີນນີ້ຫັ້ນຕິ ໃຊ້ມືຈັບໂລດ ຈັບທາງລຸ່ມນີ້ ຈັບລຸ່ມສຸດຫາ ນີ້ ຈັບນີ້ແລ້ວກໍດຶງຂຶ້ນ ເອົາຂາໜຶ່ງກ່ອນ. ມັນບໍ່ໄດ້ ມັນຕ້ອງຄາເກີບອີກ. ມຶງຈະເອົານີ້ກ່ອນນີ້ ນີ້ຈັ່ງຊີ້ ແລ້ວກໍນີ້ ດຶງຂານີ້ຂຶ້ນມາຈັ່ງຊີ້ ນີ້ຈັ່ງຊີ້ ເຮັດຈັ່ງຊີ້ ດຶງທາງໜ້າພີ້. ເອົາທີລະຂາກ່ອນ. ເອົາ ຖອດອອກເລີຍໂລດ. ເອົາ ຖອດແບບສົ້ງທຳມະດາເຮົາກໍໄດ້. ມັນຊິຄາເກີບມຶງຫັ້ນຕິ ຖອດບໍ່ເປັນ. ເສື້ອກັນຝົນນີ້ມັນຍາກແຕ່ຕອນຖອດນີ້ແຫຼະພີ່ນ້ອງເອີຍ ມັນຄາເກີບເດ້. ດຽວໄປຊື້ເກີບແບບອັນນັ້ນ ແບບຮັດນ່ອງ ແບບຮັດສົ້ນນ່ອງເນາະພີ່ນ້ອງ ມັນຈັ່ງງ່າຍ ເວລາຖອດມັນກໍຈັ່ງຊິງ່າຍ. ໂອ້ ປວດຂາ. ແລ້ວກໍດຶງຂຶ້ນ ແລ້ວກໍຖອດ ແລ້ວກໍພັບໃສ່ນີ້ບາດນີ້. ນີ້ມັນມີກະເປົາມັນເນາະພີ່ນ້ອງ. ສ່ວນຂອງບ່າວສຸກຊື້ໃໝ່ຫວ່າງປີກາຍນີ້ແຫຼະ. ຖອດເສື້ອມາບາດນີ້ ຊິບອກວິທີຖອດ ຖອດໂລດ. ຊິໃສ່ເລີຍຈະໄດ້ມັນກັນຮ້ອນ ແຕ່ວ່າອັນນີ້ກ່ອນ ດຶງອັນນີ້ກ່ອນ ຂຶ້ນໄວໆໂລດ. ແຮງໆກໍໄດ້ ຕົວນີ້ຮະ ບໍ່ຕ້ອງຢ້ານມັນຂາດ. ແລ້ວກໍຮີດຊິບບາດນີ້ ຮີດລົງຈົນສຸດ. ແກະມາ ດຶງແຂນມັນອອກກ່ອນ. ເອົາ ຊິສອນວິທີພັບ. ຈັ່ງຊັ້ນແຫຼະ ຈັ່ງຊັ້ນແຫຼະ ກໍເອົາມາຮຽງກັນຈັ່ງຊີ້ ແລ້ວກໍເກາະເຂົ້າ ເກາະເຂົ້າຈັ່ງຊີ້. ເບິ່ງຊິບອກ ເອົາ ຖືນີ້ກ່ອນບາດໜຶ່ງ. ນີ້ ເກາະຈັ່ງຊີ້ ໝູນຈັ່ງຊີ້ ໃຫ້ມັນນ້ອຍທີ່ສຸດຫັ້ນແຫຼະ. ໝູນເຂົ້າ ໝູນເຂົ້າ ຈື່ຢູ່ບໍ່? ປະມານນີ້ເດີ. ແລ້ວກໍໄປໃສ່ຖົງ ໃຫຍ່ໂພດ ບໍ່ໃຫຍ່. ນີ້ ກໍຮີດຊິບ. ໂອເຄພີ່ນ້ອງ ດຽວຊິພາໝໍໄປຕະຫຼາດດາວເຮືອງກ່ອນ ເພາະວ່າມື້ນີ້ເຮົາໄປທຣິບບ່າວສຸກ ກໍຄືບ່າວສຸກຊິໄປນອນປາກຊ່ອງເນາະ ໄປນອນຫຼິ້ນຊື່ໆນີ້ແຫຼະ. ໄປຫຼິ້ນນ້ຳຕົກ ເພາະວ່າຢາກໄປພັກຜ່ອນເນາະພີ່ນ້ອງ. ກໍເລີຍວ່າຊວນນ້ອງລັດໄປລອງເບິ່ງກ່ອນວ່າມັນຊິເປັນຈັ່ງໃດເນາະພີ່ນ້ອງ. ທັງການເປັນຕາກ້ອງແດ່ ທັງອັນນີ້ແດ່ເນາະ. ນ້ອງລັດຊິໄດ້ຫຍັງເວລາໄປກັບບ່າວສຸກ ກໍຄືເພິ່ນກໍໄດ້ປະສົບການພີ່ນ້ອງ ໄດ້ໄປທ່ຽວຫັ້ນແຫຼະເນາະ. ໄດ້ໄປທ່ຽວກໍໄດ້ໄປເຫັນບ່ອນຕ່າງໆ ກໍໄດ້ຮຽນຮູ້ນຳ. ກັນນັອກກໍໃສ່ເບິ່ງເປັນຈັ່ງໃດ. ຜົມບັງຕາ ຜົມບັງຕາ. ດຽວຊິພາໄປຕັດສັ້ນ ຕັດສັ້ນໄດ້ ແຕ່ວ່າຊິສັ່ງຊ່າງໃຫ້. ເອົາທູບລັອກ. ຮະ? ທູບລັອກ. ທູບລັອກອີ່ຫຍັງອີກ? ເອົາສັ້ນໆໂລດ ມັນຈັ່ງຄືເດັກນ້ອຍ. ເອົາຄືເຈົ້າຫັ້ນບໍ່? ເອີ ເອົາຄືອ້າຍນີ້. ໄດ້ເບິດ. ໄດ້ເນາະ. ໂອເຄ ດຽວຊິໄປຕັດໃຫ້ອັນນີ້ ຕັດໃຫ້ມັນຄືບ່າວສຸກຊະ ໃຫ້ມັນຄືເດັກນ້ອຍແດ່. ດຽວຊິໃຫ້ຊ່າງອ່ອງຕັດໃຫ້. ໝ່ອງຈະໄປເຮັດຜົມ. ໄປທຸກຄົນ ດຽວເຮົາເດີນທາງກ່ອນ. ບ່າວສຸກກໍຊິຕຽມຂອງກ່ອນ. ດຽວ ໄດ້ແລ້ວເນາະ. ໄປພີ່ນ້ອງ ສ່ວນບ່າວສຸກເອງກໍຍັງບໍ່ທັນໄດ້ມີສົບມືຊ້ຳເນາະ. ສົບມືເກົ່າມັນຂາດ ໃຊ້ປອກທຸລຽນມື້ນັ້ນນະ ມັນຂາດ ກໍເລີຍວ່າຈັກມື້ພຸ້ນລະຈັ່ງຊິຫາຊື້. ມື້ນີ້ກໍລອງອັນນີ້ໄປກ່ອນ ອອກທຣິບເບົາໆໄປກ່ອນ. ນ້ອງລັດຊິເປັນຈັ່ງໃດເນາະ? ຕື່ນເຕັ້ນຢູ່ບໍ່ລັດ? ຢາກໄປຢູ່ບໍ່ລະ? ຢາກໄປ. ນ້ອງລັດເພິ່ນວ່າເພິ່ນຢາກໄປເນາະພີ່ນ້ອງ. ດຽວຊິວ່າຊິເອົາໄປນຳ ຊິພາໄປເຫັນເມືອງວັງວຽງພີ່ນ້ອງ. ເມືອງວັງວຽງ ເມືອງວຽງຈັນ ເພາະວ່າເຮົາຊິຜ່ານຫຼາຍຢ່າງເດ້ ຕາມເຮົາອອກທົວແຕ່ລະເທື່ອຫັ້ນແຫຼະ. ຄັນ FC ຜູ້ໃດຢາກສະໜັບສະໜູນນ້ອງລັດ ຊ່ອຍບ່າວສຸກ ກໍຝາກແດ່ເດີພີ່ນ້ອງ ຝາກ FC ແດ່ ບໍ່ວ່າຊິເປັນຄ່າຢູ່ຄ່າກິນພີ່ນ້ອງ. ອັນນັ້ນ ຫຍັບກ້ອງຂຶ້ນອີກນະ ມັນບໍ່ເຫັນຫົວ. ບໍ່ວ່າຊິເປັນຄ່າຢູ່ຄ່າກິນ ຄ່າທີ່ພັກເນາະພີ່ນ້ອງ. ເອີຍ ຄ່າທີ່ພັກບໍ່ ນີ້ແຫຼະ ຄ່າກິນ ຄ່າເສື້ອຜ້ານ້ອງລັດເນາະ. ຖ້າຜູ້ໃດຢາກສະໜັບສະໜູນນ້ອງລັດ ທັກມາຫາບ່າວສຸກໄດ້ເດີ ພໍໄດ້ແບ່ງເບົາພາລະບ່າວສຸກແດ່ເນາະ. ເພາະວ່າບ່າວສຸກເອົານ້ອງລັດໄປນຳ ບ່າວສຸກກະມີຄ່າລາຍຈ່າຍເພີ່ມຂຶ້ນຈັ່ງຊີ້ນະ. ປົກກະຕິບ່າວສຸກໄປຜູ້ດຽວ ຢ່າງເຊັ່ນ ຄ່າກິນເນາະ ບ່າວສຸກກະຈ່າຍກິນແຕ່ຜູ້ດຽວນະ. ແຕ່ວ່າບ່າວສຸກເອົານ້ອງໄປ ບ່າວສຸກກະໄດ້ຈ່າຍເພີ່ມ. ແຕ່ວ່າບ່າວສຸກກະມີໝູ່ ແລ້ວກະມີໝູ່ເວົ້າ ແລ້ວກະໄດ້ນ້ອງເປັນຕາກ້ອງນຳເນາະພີ່ນ້ອງ. ເຊິ່ງເປັນຫຍັງຄືແບບວ່າອັນນີ້ ຊ່ອງບ່າວສຸກມັນເປັນຊ່ອງນ້ອຍຫັ້ນນະ ລາຍລົງລາຍໄດ້ມັນກໍບໍ່ຫຼາຍໆເນາະພີ່ນ້ອງ. ຖ້າຜູ້ໃດຢາກສະໜັບສະໜູນກໍເປັນການດີເດີພີ່ນ້ອງເອີຍ. ແຕ່ວ່າບໍ່ມີກໍບໍ່ເປັນຫຍັງເນາະພີ່ນ້ອງ. ອັນນີ້ເຜື່ອໄວ້ເທື່ອມີຜູ້ໃຫຍ່ໃຈດີເພິ່ນຢາກເຫັນນ້ອງລັດໄປກັບບ່າວສຸກແບບມ່ວນໆເນາະພີ່ນ້ອງ. ໄປ ບ່າວສຸກກໍຊິຊັບພອດສ່ຳບ່າວສຸກໄດ້ແຫຼະເນາະ ກໍຢ່າງເຊັ່ນຫາເສື້ອຜົງເສື້ອຜ້າໃຫ້. ໂຕຢຽບຂຶ້ນລົດ ເວລາຂຶ້ນລົດຫະ ຢຽບອັນນີ້ ເອີ ຢຽບອັນນັ້ນຫັ້ນແຫຼະ ຢຽບຂານັ້ນໃສ່ ແລ້ວກໍຂຶ້ນເລີຍ. ໄປທຸກຄົນ ເອົາ ຖືຕາກ້ອງເຮົາລອງເບິ່ງ. ຂ້າງໃດກໍໄດ້ ຂ້າງຊ້າຍກໍໄດ້ ຂ້າງຂວາກໍໄດ້. ຊິຝຶກໝໍໄປ ຊິຝຶກໝໍເບິ່ງພີ່ນ້ອງ ຮຽນຖ່າຍຄົງຖ່າຍຄລິບນີ້. ໂອ້ ຂາຕັ້ງກ້ອງໂຕນັ້ນກໍບໍ່ໄດ້ເອົາເນາະ. ອັນນີ້ເຮົາໃສ່ທາງມາທາງຂ້າງເຮືອນເຂົາເຈົ້າພີ່ນ້ອງ ເພາະວ່າໜ້າຝົນມັນທ່ຽວຍາກ. ອີ່ຫຍັງຊັ້ນ? ລົດນີ້ ຫຼືກ້ອງ ມັນໜັກເດ້. ຝົນນີ້ເດ້ ບໍ່ທັນໄດ້ອອກ ຝົນຊິຕົກເດ້ພີ່ນ້ອງ. ຊິໄດ້ໃສ່ອັນນີ້ບໍ່ຈັກ ເສື້ອກັນຝົນແລ້ວບໍ່ຈັກ. ເອົາ ລອງເບິ່ງໄປ. ຝົນບໍ່ຕົກກໍຍິງຍາວຮອດປາກເຊເລີຍ ຝົນຕົກກໍຈັ່ງແວະໃສ່. ເອົາ ລົງໄປ. ເຈີເທື່ອໃຜມື້ນີ້ ເທສຕາກ້ອງເບິ່ງພີ່ນ້ອງ. ເຮົາໄປມີຕາກ້ອງມັນກໍຊິສະດວກສະບາຍອີກແບບໜຶ່ງ ກໍຄືມັນໄດ້ມຸມກ້ອງທີ່ຕ່າງຈາກໄປຜູ້ດຽວເນາະ. ມັນກໍຊິເຫັນການຂັບລົດ ການຂ້າມນ້ຳ. ເຊິ່ງມື້ນີ້ນ້ຳເຊເຮົາຂຶ້ນແລ້ວເດີພີ່ນ້ອງ ຂຶ້ນພຽງພໍທີ່ເຮົາຊິຂ້າມເຮືອແບບສະດວກສະບາຍແລ້ວເນາະ. ເພາະວ່າແຕ່ລະເທື່ອນ້ຳເຊຢູ່ລຸ່ມນີ້ມັນຄາບ່ອນນີ້ພີ່ນ້ອງ ມັນຄາອັນທ່າເຮືອເຮົາ. ບັດນີ້ນ້ຳເຊຂຶ້ນມັນກໍສະດວກສະບາຍ ເຮົາຂຶ້ນງ່າຍ. ເຈີເຮືອນ້ອງຕ້າຍມື້ນີ້ ຮ້ານສາວອາໂປ. ໝານຢູ່ບໍ່ຕາຍ? ຄ່າຂ້າມເຮືອ 10,000 ກີບເດີພີ່ນ້ອງ. ແຕ່ວ່າຄັນນ້ຳຂຶ້ນຫຼາຍກວ່ານີ້ກະບວກເພີ່ມເລີຍ ຢູ່ທາງບ້ານບ່າວສຸກ ເພາະວ່າຄັນນ້ຳມັນຫຼາຍ ນ້ຳເຊມັນຊິໄຫຼແຮງເນາະພີ່ນ້ອງ. ຫັ້ນເດ້ ນ້ຳເຊເລີ່ມໄຫຼແລ້ວ ເບິ່ງແດ່. ໄຫຼເລີ່ມແຮງ. ປິ່ນໃຫ້ FC ເບິ່ງແດ່ຕິ ເວລາອ້າຍບອກ. ນ້ຳເຊເລີ່ມໄຫຼແລ້ວ ມັນກຳລັງພັດອັນນີ້ໄປແລ້ວ. ແຕ່ວ່າຄັນຫຼາຍກວ່ານີ້ມັນກໍນີ້ ເອົາຕາ. ຂອບໃຈ. ໝານຢູ່ບໍ່ມື້ນີ້? ເວລານ້ຳຂຶ້ນແຮງກວ່ານີ້ມັນກໍນີ້ ໂອ້ ບັນຍາກາດສະອາດດີພີ່ນ້ອງ ເບິ່ງແດ່ພຸ້ນ. ປາດ ພູເຂົາງາມຄັກເນາະ ມີໝອກນຳ. ເຊິ່ງມື້ນີ້ເຮົາໄດ້ປະທະໝອກແນ່ນອນພີ່ນ້ອງ. ເຮົາໄປປາກຊ່ອງ ໄປປາກຊ່ອງມື້ຝົນຕົກນີ້ໝອກເຕັມແນ່ນອນ. ໝອກແນມຈົນບໍ່ເຫັນຫຍັງໂລດ ເຢັນໜາວຄັກເລີຍນະ. ຊິພາໝໍລັດໄປອັນນີ້ເບິ່ງ ມັນຊິເປັນຈັ່ງໃດ. ໄປທົດລອງງານດູ ມ່ວນແນ່ນອນ. ແປງສີແຂ້ວກໍບໍ່ທັນມີແລ້ວເນາະ. ໂອ້ຍ ຫຼາຍຢ່າງເດ້ພີ່ນ້ອງ ຄັນໄດ້ອອກທົວ ເພາະວ່າເຮົາຕ້ອງໃຊ້ຂອງໃຊ້ຊີວິດປະຈຳວັນເຮົາ ກິນຢາກ. ມື້ນີ້ຊິພາສຸລັດໄປນອນໂຮງແຮມ. ເຄີຍນອນໂຮງແຮມແລ້ວບໍ່? ຍັງບໍ່ທັນເຄີຍນອນໂຮງແຮມຈັກເທື່ອເນາະ. ມື້ນີ້ຊິພາໄປນອນຣີສອດພີ່ນ້ອງ ຣີສອດແຄມນ້ຳ ຢູ່ປ່າພຸ້ນແຫຼະ. ກໍໄປກັບໝູ່ອີກຜູ້ໜຶ່ງເດີພີ່ນ້ອງ ໄປກັບບ່າວຕີ. ບ່າວຕີຫຼອກເພິ່ນຊວນ ທຳອິດກໍວ່າຊິບໍ່ໄປຊ້ຳນະ ຄິດວ່າດຳນາແລ້ວຊິອອກທຣິບບາດດຽວເລີຍ ກໍເລີຍວ່າ ຕິດຕາມໄປພັກໃຈ ໄປພັກຜ່ອນຮ່າງກາຍເນາະພີ່ນ້ອງ. ຮູ້ສຶກວ່າຊ່ວງນີ້ມັນອັນນີ້ຫຼາຍ ຄິດຫຼາຍຫຼາຍ. ໂອ້ ນ້ຳຂຶ້ນຮອດນີ້ແລ້ວພີ່ນ້ອງ ຮອດເຄິ່ງອັນນີ້ລະ ເຄິ່ງທ່າເຮືອລະ. ຢຽບໄປໄດ້ຕາຍ. ໂອ້ໂຫ ພາຂຶ້ນຍາກເຕີບເດ້ພີ່ນ້ອງ ມັນມື່ນ. ໄປ let's go. ຢຽບຈັ່ງຊັ້ນນະ. ດຽວກໍຊິດ ຍັງບໍ່ທັນໄດ້ຄ່ອຍໄດ້ເຄີຍຂຶ້ນ. Let's go ເຈີກັນຢູ່ທີ່ເມືອງປາກເຊພຸ້ນແຫຼະພີ່ນ້ອງ. ຈາກນີ້ໄລຍະທາງຈາກບ້ານບ່າວສຸກໄປປາກເຊກະ 40 ກິໂລພີ່ນ້ອງ ເກືອບ 50 ພຸ້ນແຫຼະ. ແລ້ວກະຈາກບ້ານບ່າວສຸກໄປບ່ອນທີ່ເຮົາຊິໄປທ່ຽວກັນນີ້ ກໍຄື 100 ກິໂລເນາະ ເມືອງປາກຊ່ອງ ແຂວງຈຳປາສັກພີ່ນ້ອງ. ພາໝໍລັດໄປທົດລອງງານກ່ອນ.